ກະທາງບ່າວແສນເອົາເງິນມາຈ່າຍຄ່າດິນພີ່ນ້ອງເອີຍເນາະ ຈ່າຍຄ່າຖົມດິນບ້ານນ້ອງດ້ານີ້ແຫຼະພີ່ນ້ອງເອີຍ ເດີ່ນນ້ອງດ້ານີ້ແຫຼະເນາະ. ເປັນເງິນຂອງທາງເອື້ອຍນົກຍູງເນາະ ທາງເອື້ອຍເພິ່ນກໍຝາກເງິນມາໄວ້ດົນເຕີບແລ້ວແຫຼະພີ່ນ້ອງເອີຍ ກໍພໍດີຖືກຊ່ວງຈັງຫວະເພິ່ນມາຖົມດິນເນາະ ຊ່ວງນີ້ກໍເລີຍເອົາດິນເຂົ້າມາຖົມໃຫ້ເລີຍເນາະ. ເອື້ອຍເອົາມອບໃຫ້ເພິ່ນ ໃຫ້ເພິ່ນນັບເບິ່ງກ່ອນເດີ. ໂທ້ ເພິ່ນຖົມທີ່ຖົມທາງເປັນທີ່ຮຽບຮ້ອຍບາດນີ້. ສະບາຍດີເດີ. ໂດຍ ສະບາຍດີນ້ອງດ້າ. ໂທ້ ຖົມຮຽບຮ້ອຍແລ້ວບາດນີ້ເນາະ. ໂດຍ. ກວ້າງຄັກອີ່ຫຼີ. ໂອ້ໂທ້ ພີ່ນ້ອງເອີຍ ໂອ້ ກວ້າງຄັກໆໆໆ ນັ້ນແຫຼະພີ່ນ້ອງເອີຍເນາະ. ນີ້ ອັນ ລົດໜຶ່ງເທົ່າໃດກໍພໍ່? 300,000 ປັບພ້ອມເລີຍ. 300,000 ປັບນຳເນາະ. 300,000 ປັບໃຫ້ແບບນີ້ບໍ່ພີ່ນ້ອງເອີຍ ລົດລະ 300,000 ທັງໝົດກະພໍດີເທົ່າໃດເພາະ? ລວມທັງໝົດເທົ່າໃດ? 20 ລົດບໍ່? ອັນນີ້ 40 ລົດເນາະ. 40 ລົດ. ຫຼືວ່າຊິໄລ່ໃຫ້ 40 ເອີຍ 20 ລົດບໍ່? ແຮງດີເດ້ເນາະ. 12 ລ້ານເນາະ. 12 ລ້ານ. ຂອບໃຈເດີລະບ່າວ. ເອີ ເຂົ້າຕົ້ມຂະໜົມພີ່ນ້ອງເອີຍເນາະ ຊື້ມາຝາກມາຕ້ອນ ເອົາໃສ່ຕູ້ເຢັນໄວ້ເນາະ. ໂດຍ. ໃຊ້ມານັ່ງຢູ່ພີ້ກໍໄດ້ ນັ່ງຢູ່ຕຽງ ມັນຈັ່ງຈໍ້ໆກັນແດ່ນະ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ເນາະ ຢູ່ທີ່ໃໝ່ຂອງທາງນ້ອງດ້າເດີພີ່ນ້ອງເດີ. ປາດໂທ້ ເພິ່ນຖົມທີ່ຖົມທາງເປັນທີ່ຮຽບຮ້ອຍບາດນີ້. ສະບາຍດີເດີ. ໂດຍ ສະບາຍດີນ້ອງດ້າ. ໂທ້ ຖົມຮຽບຮ້ອຍແລ້ວບາດນີ້ເນາະ. ໂດຍ. ກວ້າງຄັກອີ່ຫຼີ. ໂອ້ໂທ້ ພີ່ນ້ອງເອີຍ ໂອ້ ກວ້າງຄັກໆໆໆ. ໂດຍ ສະບາຍດີເອີຍ. ໂທ້ ເຂົ້າມາແຕ່ເຊົ້າແດ່ພີ່ນ້ອງເອີຍເນາະ ເຊົ້າກໍເກືອບ 10 ໂມງ. ມື້ນີ້ກໍຕອນແລກຄິດວ່າຊິຂໍເລື່ອນອີກແລ້ວ ມັນ ໂອ້ຍ ຢ່າເພິ່ນຄອງເດ້ວ່າ ມັນຫຼາຍມື້ແຫຼະ. ອັນນີ້ກໍຊິມາຈ່າຍເງິນ ແລ້ວກໍຊິຟ້າວກັບພີ່ນ້ອງເນາະ. ພໍດີອັນມີ ອັນນັ້ນທາງແມ່ເຖົ້າເພິ່ນໃຫ້ໄປ ພາໄປຢ້ຽມພີ່ນ້ອງຢູ່ສະຫວັນນີ້ແຫຼະເນາະ. ເພິ່ນໄປຫຼິ້ນນຳກັນປີໃໝ່ ກໍເລີຍເອົາຍາດເວລາມາພີ້ກ່ອນວ່າ. ຊິພາເພິ່ນໄປແລ້ວກໍນັ້ນພີ່ນ້ອງເອີຍ ກໍເລີຍວ່າຊິມາຈ່າຍເງິນຄ່າດິນກ່ອນ. ເຈົ້າ. ເພິ່ນຖົມແລ້ວບ້ານນີ້ບໍ່ເອື້ອຍ? ໂດຍ. ແມ່ນ ຖົມແລ້ວ. ວານນີ້ຄ່ຳປະມານ 3 ໂມງນີ້ແຫຼະເພິ່ນ. ອໍ ເພິ່ນແຖມໃຫ້ຢູ່ບໍ່? ແຖມໃຫ້ລົດດຽວ. ແຖມໃຫ້ລົດໜຶ່ງເນາະ. ໂດຍ. ຖືວ່າຍັງ ແຖວນີ້ກໍຍັງກວ້າງອີກຢູ່ເນາະ. ແມ່ນ. ເພິ່ນວ່າຊິຖອກມາທາງນີ້ແຫຼະ ເຂົາບໍ່ໃຫ້ຖອກນະ ມັນບໍ່ພໍ ແລ້ວເພິ່ນກໍບອກ ວ່າເອົາເນັ້ນໆຕົວນີ້ກ່ອນເນາະ. ໂດຍ. ສູງເຕີບໄດ໋ພີ່ນ້ອງເອີຍເນາະ. ເພາະວ່າຄັນເຮົາຖອກມາພີ້ມັນກໍຊິ ຕ່ຳ ມັນກໍຊິບໍ່ສູງເນາະ. ໂດຍ. ອັນນີ້ເຮົາແບບວ່າເຮົາມາຄູນຂຶ້ນອີກນະ ບໍ່ໄດ້ກັນເນາະ. ໂດຍ. ໃຫ້ມັນໄດ້ຄວາມສູງກ່ອນ. ອໍ ໂທ້ ພີ່ນ້ອງເອີຍ ດິນງາມເນາະເອື້ອຍ. ໂດຍ. ດິນງາມ ດິນງາມພີ່ນ້ອງເອີຍ. ຍາມຝົນນີ້ມັນຊິບໍ່ນັ້ນບໍ່ວະ ຄຳວ່າມັນຊິບໍ່ເຈື່ອນບໍ່? ເຈື່ອນຢູ່ ແຕ່ວ່າ ມັນກໍຊິຍ້ອຍຢູ່ເນາະ. ແມ່ນ ຊິຫາໃຫ້ເພິ່ນຂາຍມາແດ່ ແຕ່ວ່າໃຫ້ມັນຍຶດໄວ້ເນາະ. ໂດຍ. ໂອ້ຍ ສ່ຳໃດຊິປຸກນ້ອງຫຼ້າບາດນີ້ເຮືອນ. ໂດຍ. ສ່ຳໃດຊິປຸກເຮືອນບາດນີ້ ຫາເງິນມາເຮັດເຮືອນເດີນ້ອງຫຼ້າເດີ. ຊິຫາເງິນຢູ່ໃສເນາະ. ຫາເງິນມາເຮັດເຮືອນເລີຍບາດນີ້ ໃຫ້ເຮັດເຮືອນໃໝ່ແລ້ວບາດນີ້ ໄດ້ຖົມທີ່ງາມແຫຼະ. ລວມທັງໝົດພໍດີເປັນ 42 ເນາະ. ໂດຍ. 42 ລົດພີ່ນ້ອງເອີຍ ເພິ່ນແຖມໃຫ້ສອງລົດ. ໂທ້ ກໍຖືວ່າກວ້າງພີ່ນ້ອງເອີຍ. ກັບຊ່ວງນີ້ບ່າວແສນມັນບໍ່ໄດ້ມາທາງນີ້ປານໃດພີ່ນ້ອງເນາະ ມັນເປັນບາງຊ່ວງ. ຊ່ວງໜຶ່ງນະ ບ່າວແສນກາຍທາງນີ້ຊຸມື້ຢູ່ ກາຍຊຸມື້ເດ້ ກາຍໄປຊຸມື້ ແຕ່ວ່າຫາບໍ່ໄດ້ແວະ. ເພາະວ່າບ່າວແສນໄປວຽກທາງອັນບ້ານຕາແຫຼວເດ້ ຊ່ວງນະ ແຕ່ວ່າຊ່ວງນີ້ບັດໄປທາງເສັ້ນນັ້ນບາດນີ້ ໄປຄົນລະເສັ້ນບາດນີ້. ຕອນແລກວ່າ ໂອ້ ຊິໂທມາເດືອນເພິ່ນບໍ່ ໝວຍ ສອງມື້ໄດ໋ນີ້ ເດືອນເພິ່ນນີ້ວ່າ ເດືອນສອງມື້ເລີຍ. ໂທບອກແຫຼະ. ເພິ່ນກຳລັງຊິມາ. ໃສທາງອ້າຍລະໄປໃສຊະ? ເຮັດວຽກ ເຮັດງານກຳມະກອນນຳເຂົາຫັ້ນແຫຼະ. ໂອ້ ໃຫ້ເຂົາຫັ້ນແຫຼະ. ຢູ່ໃສນະເອື້ອຍ? ຫຼັກ 3. ຫຼັກ 3 ນີ້. ໂອ້ ຢູ່ຫຼັກ 3 ນີ້. ໂດຍ. ໄປນ້ອງດ້າ ພາບ່າວຍ່າງເລາະເບິ່ງຕົ້ນໄມ້ຕົ້ນຕອກຢູ່ນີ້. ບາງເທື່ອນີ້ແລ້ວ ອັນທາງພີ່ເມຜູ້ໃຫຍ່ເພິ່ນຢາກເບິ່ງໄດ໋ນີ້ເນາະ. ອຸ້ຍ ໝາກມ່ວງນ້ອງດ້າ ມີໝາກແລ້ວບໍ່ຫະ? ໝາກຕົວນ້ອຍໄດ໋. ໝາກນ້ອຍບໍ່? ໂດຍ. ໂຕ ໝາກກະທັດນີ້ກໍໝາກແຫຼະນ້ອງດ້າ. ຍັງເບິດທຸກຕົ້ນຢູ່ບໍ່? ໂດຍ ແຕ່ບໍ່ຍັງແຕ່ໝາກມີ້. ໃສ? ໝາກມີ້ໃນຫັ້ນຕາຍແຫຼະ. ໝາກມີ້ບໍ່? ໂດຍ. ປໍ ມື້ນີ້ມັນອອກຍອດໃໝ່ແຫຼະ ງາມຊ້ຳນະ. ໂອ້ ຄັກໆໆ ລະບ່າວ. ໂອ້ ມັນເປັນໝາກເດ້ ເຫັນບໍ່ນີ້? ຫັ້ນ ຫາແນວມາຄ້ຳໄວ້ເດີ. ໂດຍ. ເອົາແນວມາຄ້ຳໄວ້ ມັນຈັ່ງໄດ້ກິນໝາກມັນເດີ. ໂດຍ. ຫາກໍອອກດອກໂຕນະ. ໂຕ ແນ່ ບ້ານສວນໄດ໋ຕໍ່ໄປນີ້ໄດ໋ ຕໍ່ໄປເປັນບ້ານສວນໄດ໋ນີ້. ໂຕ ອັນນີ້ຍັງບໍ່ທັນໄດ້ປູກບໍ່? ປູກແລ້ວ ແຕ່ບໍ່ມີທາງເອົາລົດຖອກດິນເຂົ້າ ແລ້ວເພິ່ນກໍກົນມາໄວ້. ໂອ້ ໄວ້ປູກ ແຖວແຄມນີ້ກໍຍັງນັ້ນໃສ່ໄປ. ປໍ ໂຕນີ້ຄືລົກແທ້ນີ້ ເບິ່ງແນ່. ໂອ້ຍ ຫຼອກມັນພີ່ນ້ອງເອີຍ ເບິ່ງແນ່ເນາະ. ສາມມື້ຫົດເທື່ອໜຶ່ງເຕັມຂຸມ ກໍເລີຍ ສາມມື້ຫົດເທື່ອໜຶ່ງ. ໂດຍ. ຫົດແນວໃດ? ເອົາສາຍມາຫົດບໍ່ ຫຼືວ່າແນວໃດ? ເອົາສາຍມາຫົດ. ໃຫ້ຢູ່ດອກ ດິນມັນຊຸ່ມຢູ່ແຖວນີ້ເນາະ. ໂດຍ. ງາມຊ້ຳນະ. ໂອ້ຍ ໝັ່ນດຸໝັ່ນຫົດເດີ. ໂດຍ. ເພິ່ນຊື້ມາມີແຕ່ຕົ້ນແພງໆເດ້ ອັນນີ້ນະ. ເພື່ອຊິໄດ້ຕົ້ນມັນບໍ່ທຳມະດາເດ້ພີ່ນ້ອງ. ເພື່ອຕໍ່ໄປສ່ຳໃດຊິຂາຍ. ແມ່ເຈົ້າມາຂາຍໝາກມ່ວງຢູ່ແລ້ວ ບໍ່ຕ້ອງຊື້ບາດນີ້ເດີ. ໂດຍ. ບໍ່ຕ້ອງຊື້ອັນວ່າໝາກມ່ວງນຳເຂົາບາດນີ້. ແມ່ນຫຍັງນະ? ມັນມາກັດດອກໝາກມ່ວງ. ມື້ນີ້ວັນ ສຸກ ວັນຫຍັງວະ? ວັນເສົາ. ວັນເສົາ ບໍ່ໄດ້ໄປໂຮງຮຽນມື້ນີ້ເນາະ. ໂດຍ. ຫັ້ນເດ ເພິ່ນມາເດ້ຫະ ບ່າວຈ່າຍເງິນເພິ່ນກ່ອນ. ໂດຍ. ຕົ້ນຜັກຄະພີ່ນ້ອງເອີຍ ຕົ້ນສະອົມ. ໂອ້ໂຕເນາະ ຄັກອີ່ຫຼີ ຖົມ. ໂອ້ ພີ່ນ້ອງເອີຍ ຄັນຄືໝ່ອງນີ້ ຄັນຄືວ່າບໍ່ມີເຮືອນເພິ່ນນີ້ກະ ເຮົາກະຍັງເຈີນໄປເລີຍເນາະ ເອົາໃສ່ຈັກຫຼາຍໆລົດເຕີບຢູ່ກໍໄດ້ຢູ່ ໃຫ້ມັນເປັນເນື້ອທີ່ດຽວກັນໄປເລີຍນະ. ສະບາຍດີພໍ່. ໂດຍ. ໂອ້ໂທ້ ຖົມງາມອີ່ຫຼີເນາະ. ຮະ? ດິນງາມຫວາ? ຄັກໆ ດິນຄັກອີ່ຫຼີເນາະ. ບໍ່ເອົາຕື່ມອີກບໍ່ເຮຍ? ຮະ? ບໍ່ເອົາຕື່ມອີກບໍ່? ໂອ້ຍ ເບິດງົບແລ້ວ ເບິດງົບ ເບິດງົບແລ້ວ. ກະຈະໄດ້ຍັງຊິໄປສົ່ງທາງໃດຕໍ່ອີກບາດນີ້? ຊິໄປບ້ານໜອງເປັດລູກ. ໄປບ້ານໜອງເປັດ. ໂດຍ. ອໍ ໄປບ້ານໜອງເປັດ. ດິນງາມຄັກອີ່ຫຼີຫວາ. ໂອ້ ຄັກໄດ໋ ດິນແບບຊີ້ ເວລາຝົນຕົກໃສ່ນີ້ ຫ້ວຍ. ມັນໄປກັດດອກໝາກມ່ວງ. ອໍ ເຮັດຝາຍບໍ່? ມັນໄປກັດດອກໝາກມ່ວງ. ໂອ້ ໂດຍໆ ຄັກໆໆ ບໍ່ໄດ້ບັດໜ້າບັດໃນກ່ອນເນາະ. ມີງົບຈັ່ງວ່າກັນໃໝ່ອີກ ພີ່ນ້ອງ ວ່າຊິເອົາແບບໃດ. ນີ້ກໍປຸກໄດ້ແລ້ວເຮືອນນີ້ເນາະ. ໄດ້ແລ້ວ ຊ່ຳນີ້ແຫຼະ. ຄັກແລ້ວນີ້ກະ ມີແຕ່ຫາເງິນມາເຮັດເຮືອນໃຊ້ບັດນີ້ເນາະ. ເຈົ້າ. ໄປຊັ້ນແລ້ວ ວ່າເພິ່ນຕັ້ງເສົາແລ້ວຫະ. ເຈົ້າ. ໄປນັ່ງພຸ້ນກ່ອນ ໄປພໍ່. ໄປໆ ອັນນີ້ຂອງຂ້ອຍແລ້ວນີ້ກໍໄດ້. ເອົ້າ ເຮືອນເຈົ້າບໍ່ຊະ? ເອົ້າເນາະ. ໂອ້ໂທ້ເນາະ. ຢູ່ບ້ານໂຄກບໍ່? ໂດຍ. ໂອ້ ຢູ່ບ້ານໂຄກ. ຫຼານຂ້ອຍແລ້ວນັ້ນນະ. ໃຜ? ພໍ່ທິງນະ. ຮະ? ພໍ່ນາງກຶມນະ. ແມ່ນບໍ່? ຫຼານຊາຍຄິງໆນະ. ຢູ່ໃກ້ຫັ້ນແຫຼະ ເຮືອນຂ້ອຍກໍຢູ່ຫັ້ນແຫຼະ ຢູ່ຕົງຂ້າມກັນເລີຍ. ເຮືອນຂ້ອຍນະຢູ່ຫັ້ນເດ້ ມາຢູ່ນຳພໍ່ເຖົ້າ ເຮືອນພໍ່ເຖົ້າ. ດຽວບ່າວແສນໄປນັ້ນກ່ອນ ພີ່ນ້ອງ ເອົາເງິນມາຈ່າຍເພິ່ນກ່ອນເນາະ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ. ເອົາ ຢູ່ບ້ານນານີ້ນະ ຈັ່ງວ່າ. ພີ່ນ້ອງເອີຍ ວ່າຊິຂໍເລື່ອນເພິ່ນອີກໄດ໋ມື້ນີ້ກໍໄດ້ ແຕ່ວ່າຫາກ ໂອ້ຍ ຢ່າວ່າເພິ່ນຖ້າເພິ່ນຫຼາຍມື້ແລ້ວວ່າຊັ້ນ ບອກມື້ນັ້ນມື້ນີ້ຢູ່ ໄປຫຼາຍທາງວ່າຊັ້ນກໍໄດ້. ຈັກຊິນັ້ນແດ່ພີ່ນ້ອງ ກໍເລີຍມື້ນີ້ແລ່ນເຂົ້າມາຈ່າຍເງິນເພິ່ນກ່ອນແຕ່ເຊົ້າວ່າຊັ້ນ ພີ່ນ້ອງເອີຍເນາະ. ເອີ ເຂົາເຮັດບຸນໄດ້ມື້ນີ້. ເອົາ ພີ່ນ້ອງເອີຍເນາະ ເພິ່ນກຳລັງຄຸຍວຽກຢູ່ເມື່ອກີ້ນີ້ກະເນາະ ທາງພໍ່ເພິ່ນກະໄດ້. ນ້ອງລະ ຂອບໃຈເດີລະບ່າວ. ເອີ ເຂົ້າຕົ້ມຂະໜົມ ພີ່ນ້ອງເອີຍເນາະ ຊື້ມາຝາກມາຕ້ອນ ເອົາໃສ່ຕູ້ເຢັນໄວ້ເນາະ. ໂດຍ. ໃສ່ ມານັ່ງຢູ່ພີ້ກະໄດ້ ນັ່ງຢູ່ຕຽງ ມັນຈັ່ງຈໍ້ໆກັນແດ່ນະ. ເບິ່ງກ້ອງກ່ອນ ພີ່ນ້ອງເອີຍ ມາຜູ້ດຽວຜູ້ນີ້ກະໄດ້. ທີມງານເຮົາມາຜູ້ດຽວ ມາຜູ້ດຽວ ເອີ ມາຜູ້ດຽວ. ດຽວຊິຈ່າຍເງິນເພິ່ນກ່ອນ ເງິນກະແຕກມາແລ້ວແຫຼະ ພີ່ນ້ອງເອີຍເນາະ. ນີ້ ອັນລົດໜຶ່ງເທົ່າໃດກໍພໍ່? 300,000 ປັບພ້ອມເລີຍ. 300,000 ປັບນຳເນາະ. ເອີ 300,000 ປັບໃຫ້ແບບນີ້ບໍ່ ພີ່ນ້ອງເອີຍ ລົດລະ 300,000 ທັງໝົດກະພໍດີເທົ່າໃດເພາະ? ລວມທັງໝົດເທົ່າໃດ? 20 ລົດບໍ່? ອັນນີ້ 40 ລົດເນາະ. 40 ລົດ ຫຼືວ່າຊິໄລ່ໃຫ້ 40 ເອີຍ 20 ລົດບໍ່? ແຮງດີເດ້ເນາະ. 12 ລ້ານເນາະ. ເອີ 12 ລ້ານ 12 ລ້ານເນາະ. ນີ້ແຫຼະພີ່ນ້ອງເອີຍ ມື້ກ່ອນນະ ວ່າແສນກໍເຂົ້າມາຢູ່ ແຕ່ວ່າມັນເປັນເງິນບາດຊີ້ນະ ກໍເລີຍບໍ່ຮູ້ວ່າຊິຈ່າຍແນວໃດຊີ້ນະ. ຄັນເງິນບາດນີ້ ແຕ່ອັນໄລ່ຫຼັງແນວໃດ? ເອົາໄລ່ບໍ່ ອັນກະບາດ 1,000 ບາດກໍໄລ່ 670,000 670,000 ເນາະ. 670,000 ເຮົາກໍຄູນເອົາຫັ້ນແຫຼະ. ອັນ 10,000 ກໍຊິຕົກຢູ່ 6 ລ້ານ. ອັນນີ້ລົດລະ 300,000 ນີ້ເນາະ. ເອີ ລົດລະ 300,000 40 ລົດກະ 12 ລ້ານ ພີ່ນ້ອງເອີຍເນາະ. ເອົາ ກະມື້ນີ້ກະທາງບ່າວແສນເອົາເງິນມາຈ່າຍຄ່າດິນ ພີ່ນ້ອງເອີຍເນາະ ຈ່າຍຄ່າຖົມດິນບ້ານນ້ອງດ້ານີ້ແຫຼະ ພີ່ນ້ອງເອີຍ ເດີ່ນນ້ອງດ້ານີ້ແຫຼະເນາະ. ເປັນເງິນຂອງທາງເອື້ອຍນົກຍູງເນາະ. ທາງເອື້ອຍເພິ່ນກໍຝາກເງິນມາໄວ້ດົນເຕີບແລ້ວແຫຼະ ພີ່ນ້ອງເອີຍ ກໍພໍດີຖືກຊ່ວງຈັງຫວະເພິ່ນມາຖົມດິນເນາະ ຊ່ວງນີ້ກໍເລີຍເອົາດິນເຂົ້າມາຖົມໃຫ້ເລີຍເນາະ. ອ່ະ ເອື້ອຍ ເອົາມອບໃຫ້ເພິ່ນ ໃຫ້ເພິ່ນນັບເບິ່ງກ່ອນເດີ. ໂອເຄ ໂດຍ ເງິນເອື້ອຍນົກຍູງ ພີ່ນ້ອງເອີຍເນາະ. ອັນແໜບລະ 5 ລ້ານ ພີ່ນ້ອງເອີຍເນາະ. ຕົວນີ້ນະ ແໜບລະ 5 ລ້ານ. ທຳໄມແຊນກະ ເອົາ ປິວ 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 ເອົາ ເອີ ຈັກໃບຈັ່ງເປັນອັນ 5 ລ້ານ 100 ໃບບໍ່? ຮະ? ເອີ 100 ໃບ 100 ໃບນີ້ເນາະ. ຕົວນັ້ນນະ ຄັນລະລ້ານນະ. ຕົວນີ້ນະ ຕົວນີ້ 20 ໃບ ຕົວນີ້ລ້ານໜຶ່ງ. ອັນນີ້ບໍ່? ບໍ່ ຕົວນັ້ນ 20 ໃບ ລ້ານໜຶ່ງ. ເອີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ສີ່ ຫົກ ເຈັດ ເງິນເດືອນກໍແບ່ງມາໃຫ້ພີ່ກໍໄດ້. 59 ນັບໃໝ່ເນາະ. ຮະ? ໜຶ່ງ ສອງ ສາມ ສີ່ ມັນປິວໄວ້ກີ້ນີ້ບໍ່? ຫ້າ ຫົກ ເຈັດ ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ສີ່ ຫ້າ ຫົກ 17 18 ເກົ້າ ເກົ້າ 20 ນີ້ ຄົບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 ເອີ ຄົບ. ຄົບເນາະ. ມາ ຕົວນີ້ບໍ່ນັບກໍໄດ້. ຖ່າຍຮູບກ່ອນພີ່ນ້ອງເອີຍເນາະ. ເອົາເງິນມາພີ້ກ່ອນ ດຽວວ່າແຊນຊິແຄປຮູບໄວ້ກ່ອນພີ່ນ້ອງເອີຍເນາະ. ເອົາແມ່ນລະ ອັນຈັບໃຫ້ເພິ່ນກໍໄດ້ ຈັບຊິນະ ຈັບເອົາເພາະ ຈັບເງິນ ດຽວຊິຖ່າຍແຄປຮູບໄວ້. ເອົາ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ. ເອົາ ຂອບມຸກຂອບໃຈຫຼາຍໆເດີພໍ່. ທາງນີ້ຄືກັນລູກ. ໂດຍ ໂດຍ. ລ່ຳໃຫ້ລວຍ. ມີແຮງ ທາງນັ້ນທາງນີ້ກໍໄດ້. ໂດຍ ໂດຍ. ເອົາ ຢູ່ດີມີແຮງຄືກັນນັ້ນແຫຼະເນາະ. ຜູ້ໃດຖ້າມີລາຍການຫຍັງກໍຈັ່ງຊິ ອັນນີ້ຢູ່ບໍ່ ລາຍການມື້ໜຶ່ງເຂົາໃຫ້ໄປຊ່ວຍ ເຈົ້າບໍ່ທັນໄດ້ເຂົ້າບໍ່? ໃສ ຍັງບໍ່ຮູ້ເນາະ. ນີ້ບ້ານອັນນີ້. ເພິ່ນເປັນຈັ່ງໃດພໍ່? ເຂົາເປັນຄົນແບບຄົນບໍ່ພໍຫຍັງນີ້ນະ ເຮືອນນ້ອຍໆ ເຂົາຢາກໃຫ້ ທາງຊາວບ້ານເຂົາຢາກໃຫ້ໄປຖ່າຍທຳ. ໂອ້ ຕ້ອງໄປເບິ່ງຊະກ່ອນເນາະ. ເຮົາຕ້ອງໄປເບິ່ງໄປຖ່າຍເພິ່ນກ່ອນ. ແມ່ນໆໆ ເຮົາຕ້ອງໄປເບິ່ງຕົວຈິງວ່າຊັ້ນຊະ. ເຮົາຕ້ອງໄປຖ່າຍໄປຫຍັງເບິ່ງກ່ອນ. ຢູ່ບ້ານໃດອ້າຍ? ຜ່ານມາມັນມີຫຼາຍຢູ່ເດ້. ຢູ່ບ້ານໃດເກາະ? ບ້ານໃດ? ເພິ່ນຢູ່ນະ. ໃຊ່ ບ່ອນຢູ່ບ້ານສີບຸນເຮືອງ. ບ້ານສີບຸນເຮືອງ. ຍັງບໍ່ເຄີຍມີໃຜໄປຖ່າຍແມ່ນບໍ່? ບໍ່. ໂອ້ ເຈົ້າທີມງານນຳກັນບໍ່ກັບໝໍໂຕໂລນີ້? ບໍ່ ເພິ່ນອາຈານລາວນັ້ນບໍ່? ກັບໝໍນີ້ເດ້ ໝໍ ພອນ. ອາພອນ. ພອນ. ເພິ່ນກະເຮັດໃນແບບດຽວກັນ ແຕ່ວ່າເຮົາກໍບໍ່ໄດ້ໄປນຳກັນຊີ້ນະ. ໄປເຄືອຂ່າຍໃຜມັນເນາະ. ຕ່າງຄົນຕ່າງ ແຕ່ວ່າເຮັດໃນແບບດຽວກັນ. ແຕ່ວ່າກໍຕ່າງຄົນຕ່າງໄປຊ່ອຍຫຼາຍທາງ ທັງນັ້ນທັງນີ້ແດ່ຊີ້ນະ. ໂດຍ ມື້ແລງຄັນວ່າມີໂອກາດກໍດຽວຊິເຂົ້າໄປເບິ່ງ. ໃຊ້ຂໍນຳບັດກ່ອນລູກ. ຮະ? ນຳບັດກ່ອນ. ເບີໂທບໍ່? ໃຊ້ບັດນີ້ ເອົາ ມີມິກບໍ່ນ້ອງດາ? ດຽວເອົາໂທລະສັບມາກໍໄດ້. ບໍ່ມີແຕ່ເຈ້ຍເດີຂ້ອຍ. ມາ ເຈ້ຍກໍບໍ່ຍາກດອກ ເຈ້ຍກໍນີ້ ເອົາເຈ້ຍຂະໜົມໂລດນີ້ເນາະ. ໂດຍ. ນີ້ ນຳບັດ ເບິ່ງຊິຈົດເບີໂທໄວ້ໃຫ້ກ່ອນ ຖ້າມີຫຍັງກໍໂທຫາເດີພໍ່ເດີ. ໂທນຳຢູ່ເດ້ ສອງເທື່ອກັນ. ໄປ ມາພໍ່. ໂອເຄ ໂອເຄ ຂອບໃຈຫຼາຍໆເດີ. ໂຕເນາະ ພີ່ນ້ອງເອີຍ ເພິ່ນມາຈ່າຍເງິນອັນນັ້ນເພິ່ນເນາະ. ໂດຍ. ຄ່າຖົມດິນ. ຄັກໆໆ ບາດນີ້ມີແຕ່ຜູ້ໃດຮອດຍາມຟ້າຍາມຝົນເນາະ. ໂດຍ. ຍາມຟ້າຍາມຝົນ ແລ້ວກະຝົນຕົກຝົນລິນໃສ່ກະ ມັນກະຊິແຈບ ຄືຕອນນີ້ກະຍັງເຮັດຫຍັງບໍ່ທັນໄດ້ດອກເນາະ ເນາະເອີຍເນາະ. ເພາະວ່າ ບໍ່ຍາກດອກ ລະວ່າສຽບນ້ຳໃສ່ໂລດ. ເປີດນ້ຳໃສ່ໂລດ. ເປີດນ້ຳໃສ່. ໂດຍ. ມັນຊິແໜ້ນຢູ່ບໍ່ລະ? ຈັ່ງໃດຄັນວ່າເຮົາກໍເປີດໃສ່ຊຸມື້ຊຸມື້ຊີ້ ກໍໄດ້ຄືກັນ. ເຮົາເປີດແລ້ວກໍເປີດຊຸມື້ນີ້ເນາະ. ໂດຍ. ມັນລົງມັນຊຶມໄວຢູ່ດອກໂຕນີ້ນະ. ມີແຕ່ອັນນັ້ນແຫຼະພີ່ນ້ອງເອີຍ. ແຕ່ລົດເພິ່ນຂຶ້ນມາຢຽບເລີຍໄດ໋ ບ່າວແສນ ອັນນີ້ ຢຽບແລ້ວບໍ່? ແໜ້ນແລ້ວບໍ່? ລົດແກ່ດິນກໍເພິ່ນຢຽບ ຖອກດິນໂງ່ໄປໂງ່ມາ. ລົດຖອດເພິ່ນກໍຢຽບໂງ່ໄປໂງ່ມາ. ກໍໄດ້ຄືກັນ ກໍວ່າອັນນັ້ນກໍຫົດນ້ຳໃສ່ນຳ ໃຫ້ມັນ ເພາະວ່າບາງອັນມັນກໍເປັນກ້ອນເດ້. ແມ່ນ ມັນເປັນກ້ອນນະ ມັນຍັງບໍ່ນັ້ນ ທັນໄດ້ແຈບອີ່ຫຍັງເດ້. ມີແຕ່ເຮົາຫົດນ້ຳໃສ່ແຕ່ລະມື້ໃຫ້ມັນແໜ້ນໄປນຳຊີ້ນະ. ໂດຍ ກໍໄດ້ພີ່ນ້ອງເອີຍເນາະ. ເຮົາກະເດີ ໂດຍ ເງິນທີ່ທາງບ່າວແສນຈ່າຍຄ່າດິນພີ່ນ້ອງເອີຍເນາະ ກະຈ່າຍໄປ 12 ລ້ານເນາະ ລົດໜຶ່ງ 3 ແສນ 40 ລົດພີ່ນ້ອງເອີຍ 40 ລົດກະຕົກຢູ່ 12 ລ້ານເນາະ. ແຕ່ນ້ອງດາເກີດມາຍັງບໍ່ໄດ້ເຄີຍເຫັນເງິນຫຼາຍປານນີ້. ບໍ່ເຄີຍເຫັນບໍ່? ໂດຍ. ນ້ອງດາຍັງບໍ່ເຄີຍເຫັນເງິນຫຼາຍປານນີ້. ເປັນເງິນກີບພີ່ນ້ອງເນາະ ຄັນເງິນບາດກະຊິບໍ່ຫຼາຍປານນັ້ນເນາະ. ອັນນີ້ນ້ອງດາເຫັນເປັນຕັບເປັນຕັບຢູ່ເນາະ. ໂດຍ. ນີ້ ນີ້ເລີຍ. ບໍ່ເຄີຍເຫັນເງິນຫຼາຍກໍຊິໄດ້ເຫັນເງິນ ອັນນີ້ກໍຫຼາຍຄືກັນເດ້ນີ້ ບໍ່ໄດ້ໜ້ອຍເດ້ນີ້. ອັນລະເວົ້າແລ້ວ ບ່າວແສນມາແຕ່ເຊົ້າ ກິນເຂົ້າມາແລ້ວຕິ ບ່າວແສນ? ກະບໍ່ເປັນຫຍັງເອີຍ ເພາະວ່າກະຍັງນັ້ນຢູ່ ພາກັນຍັງບໍ່ທັນໄດ້ຢາກ ເພາະວ່າມາແຕ່ເຊົ້າກະ ຍັງບໍ່ທັນກິນ ດຽວອັນຊິແຕ່ງ ບ່າວແສນກິນອັນນີ້ແຫຼະ ໄປຊື້ເຂົ້າຕົ້ມຂະໜົມກິນແຫຼະ ກິນນີ້ນະ. ດຽວອັນແມ່ ສ່ວນຫຼາຍກະ ໃຫ້ນ້າບ່າວກັນເດີ. ດຽວເອົາຮັບເງິນກ່ອນ. ໂດຍ. ໄຂ່ ແມ່ນຫຍັງນະ ໄຂ່ຫຍັງນະ? ໄຂ່ລູກ ອັນ ໄປຂາຍແລ້ວບໍ່ໄດ້ໄປ. ແບບວ່າມັນ ຈັກມັນເຮັດໃດນະ ມັນໜາວແລ້ວມັນກໍໄປຄູ່ມື້ ຫຼາຍກໍເມື່ອຍ ບ່າວແສນ. ພັກຜ່ອນນຳເນາະ ມື້ໄປມື້ບໍ່ໄປຫັ້ນແຫຼະເນາະ. ໂດຍ. ກະເງິນ ພີ່ນ້ອງເອີຍເນາະ ເງິນ 20,000 ເງິນ 20,000 ບ່າວແສນໄປແຕກໄດ້ຢູ່ 13 ລ້ານ 13 ລ້ານ 8 ແສນ 20 ພັນ ພີ່ນ້ອງເອີຍເນາະ ຄືວ່າເລດສູງເຕີບຢູ່. ອ້າວ ບ່າວແສນໄປແຕກພັນໜຶ່ງເທົ່າໃດ? ບາງເທື່ອມັນກໍເປັນບາງມື້ໄດ໋. ມື້ນີ້ນະໄດ້ຢູ່ເທົ່າໃດກໍ ເພິ່ນບອກບ່າວແສນນະ 691 691,000. 691,000 ເກືອບຮອດ 700,000. ເກືອບຮອດ 700,000 ແຕ່ວ່າບາງມື້ກໍບໍ່ໄດ້ເດ້. ບາງມື້ກໍໄດ້ແຕ່ 8 ຫຼື 75 675 ຫຼືວ່າ 80 ຢູ່ສູງ 80 ນີ້ກໍຖືວ່າສູງສຸດແລ້ວ ນີ້ກໍ ມື້ນີ້ມັນກໍໄດ້ຢູ່ອັນນັ້ນ ພີ່ນ້ອງເອີຍ ໄດ້ຢູ່. ສະແດງວ່າ ແຖວນີ້ເພິ່ນໄລ່ ເພິ່ນແຕກກັນເທົ່າໃດຈ້ະ? ເພິ່ນແຕກມີແຕ່ ເພິ່ນໄລ່ມີແຕ່ 670,000. ບໍ່ ລັກກັນບໍ່? ແມ່ນ. ມີກັບຢູ່ຮ້ານຊີໂນນະ ມີຮ້ານດຽວນີ້ແຫຼະທີ່ວ່າທີ່ແຕກເງິນສູງ. ມັນກໍບໍ່ໄດ້ບາງຮ້ານເອີຍ ມັນກໍບາງຮ້ານຄືກັນນະ. ອີງຕາມບາງຮ້ານກໍເລດບໍ່ໄດ້ຄືກັນນະ. ບັດນີ້ຍັງເຫຼືອເງິນຢູ່ 1 ລ້ານ ພີ່ນ້ອງເອີຍເນາະ 1 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ 662,000 ກີບ. ບ່າວແສນຊື້ເຂົ້າຕົ້ມຂະໜົມນຳເດີ. ຫ່າງອອກຈາກນີ້ແຫຼະ ຊື້ເຂົ້າຕົ້ມຂະໜົມນຳ ມາໃຫ້ນ້ອງດ້າ. ນ້ອງດ້າ ບ່າວແສນຄືບໍ່ແຍກເອົາໄວ້ໃສ່ນ້ຳມັນລົດນຳ ບ່າວແສນ? ບໍ່ເປັນຫຍັງ ເພາະວ່າອັນນີ້ສ່ວນນີ້ເປັນເງິນສ່ວນທີ່ວ່າທາງເອື້ອຍເພິ່ນຝາກມາໃຫ້ໄວ້ຖົມດິນຖົມດອນໂດຍສະເພາະເລີຍເນາະ. ມັນເຫຼືອເທົ່າໃດກະແມ່ນເກັບໄວ້ໃຫ້ທາງເອື້ອຍເພິ່ນເລີຍ. ໂດຍ ໂດຍ ເອົາ ຂອບໃຈ ໂດຍ ໂດຍ ບໍ່ເປັນຫຍັງ. ຄັນຈັ່ງຊັ້ນກະດຽວຊິຖາມພໍ່ນ້ອງດາ ບາງທີ ແນວໃດ ຊິໄດ້ໃຫ້ເພິ່ນເອົາເຂົ້າລ່ອງນີ້ຕໍ່. ອໍ ຊິໄດ້ ຄັນວ່າເງິນເຫຼືອອັນນີ້ນະ ຊິໄດ້ວ່າເອົາເຂົ້າໝ່ອງໃດທີ່ວ່າມັນຍັງບໍ່ຄັກແລ້ວ ເອົາມາເພີ່ມອີກຊິບໍ່? ແມ່ນ. ກໍໄດ້ ກໍໄດ້ ຊິເປັນຫຍັງ. ຝົນຕົກມັນຊິຫົງ ມັນຊິເປັນໜອງ ມັນຊິເປັນ ຢູ່ນີ້ເດ້. ເຮົາເອົາມາອັນຢາຍໆໃຫ້ມັນສູງຂຶ້ນອີກເນາະ. ໂດຍ. ກໍຍັງໄດ້ຫຼາຍລົດເຕີບຢູ່ໄດ໋ນີ້. ໂດຍ ບໍ່ເອົານ້ຳມັນແລ້ວ ໃຫ້ເພິ່ນເອົາເຂົ້າ ລ່ອງ. ບໍ່ເປັນຫຍັງ ເພາະວ່າຄ່ານ້ຳມັນກໍທາງເອື້ອຍເພິ່ນໃຫ້ຕ່າງຫາກ ບໍ່ແສນແລ້ວເນາະ. ໂດຍ. ອັນນີ້ຄືສ່ວນທີ່ວ່າເພິ່ນຝາກມາຊ່ອຍເຈົ້າ ເຫຼືອເທົ່າໃດກໍແມ່ນໃຫ້ເຈົ້າເບິດ. ໂດຍ. ຄືບໍ່ແສນບໍ່ແຕະຕ້ອງນະ ວ່າຊັ້ນ ໂຕນີ້ນະ. ໄດ້ຊ່ອງ ມັນເປັນສ່ວນເພິ່ນເອົາມາຊ່ອຍທາງເຈົ້າແຫຼະ ກໍເຫຼືອເທົ່າໃດເຮົາກໍໃຫ້ເພິ່ນເບິດ ພີ່ນ້ອງເອີຍເນາະ. ຄືເພິ່ນໃຫ້ຄ່ານ້ຳມັນເຮົາກໍ ເພິ່ນຊິໃຫ້ຕ່າງຫາກໂລດດອກເນາະ. ອັນນີ້ຄືວ່າສົມມຸດເພິ່ນຝາກເງິນມາເທົ່ານີ້ ແລ້ວເພິ່ນໃຫ້ຄ່ານ້ຳມັນເຮົາກໍ ເຮົາກໍຫັກອອກໄປແຕ່ສ່ວນເພິ່ນໃຫ້ເຮົາຫັ້ນ. ມັນກໍຄືເວົ້າແຫຼະພີ່ນ້ອງເນາະ ມັນກໍບາງທ່ານມັນກໍໃຫ້ ບາງທ່ານມັນກໍບໍ່ໃຫ້ ກໍບໍ່ເປັນຫຍັງ ແຕ່ວ່າເຮົາກໍໃຫ້ບໍ່ໃຫ້ກໍບໍ່ກ່ຽວກັນພີ່ນ້ອງ ເພາະວ່າເຮົາກໍວຽກຂອງເຮົາແບບນີ້ຢູ່ແລ້ວ ຊີ້ນະ ເຮົາກໍມາ ເພາະວ່າຈັ່ງໃດເຮົາກໍເປັນສະພານບຸນໃຫ້ເພິ່ນເດ້. ເພິ່ນຄະແນນວ່າເພິ່ນໃຊ້ວຽກວ່າຊັ້ນຊະເນາະ ໃຊ້ວຽກເຮົາກໍມາ ແຕ່ເພິ່ນບໍ່ໃຊ້ວຽກຫັ້ນແຫຼະ. ເອົາເນາະ ດີມຸກດີໃຈນຳເດີເດີ. ໂດຍ ດີໃຈນຳຄືກັນ. ໂດຍ ເອົາ ມີແຕ່ຝາກຂອບບຸນຂອບຄຸນເນາະ ອວຍໄຊໃຫ້ພອນທາງເອື້ອຍເພິ່ນແດ່ເນາະ. ໂດຍ ທີ່ເພິ່ນຈະຊ່ອຍ. ຂໍຂອບບຸນ ໂດຍ ຂອບຄຸນເອື້ອຍນົກຍູງຫຼາຍໆເດີ ທີ່ເປັນສະພານບຸນໃຫ້ຄ້ຳຊູຄອບຄົວຂ້ານ້ອຍມາໂດຍຕະຫຼອດ. ກໍຂໍໃຫ້ ໂດຍ ລ່ຳລວຍ ຢູ່ດີມີແຮງ ຢູ່ເຢັນເປັນສຸກ ຂໍໃຫ້ເອື້ອຍມັ່ງມີໄປເລື້ອຍໆເດີ. ໂດຍ. ໃຫ້ໄດ້ເງິນຫຼວງຫຼາຍໄພມາ ເອື້ອຍເຮັດທຸລະກິດອີ່ຫຍັງກໍຂໍໃຫ້ເຮືອນຮຸ່ງຈະເລີນເມືອງລຸງໄປເດີເອື້ອຍເດີ. ໂດຍ. ກໍຂໍຂອບບຸນຂອບ ໂດຍ ແສນນຳຫຼາຍໆ ໂດຍ ເດີ. ໂດຍ ໂດຍ ເອົາ ຢູ່ດີມີແຮງ ໂຊກດີປີໃໝ່ເນາະ. ໂດຍ. ໂດຍ ໂດຍ ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ. ປີໃໝ່ມານີ້ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາ ໂດຍ ເນາະ. ໄດ້ເຮືອນໄດ້ຊານໃໝ່ ນ້ອງຫຼ້າກໍໄດ້ ໂດຍ ໄດ້ເຮືອນຫຼັງໃໝ່ຫຼັງງາມເນາະ. ໂດຍ ບ່າວແຊນກໍຄືກັນເດີ. ໂດຍ ໂດຍ ຂອບໃຈຫຼາຍໆລະ. ບໍ່ໄດ້ໄປໂຮງຮຽນເນາະ ມື້ວັນເສົາ ໂດຍ ມື້ນີ້ກໍໄດ້ພີ່ນ້ອງເອີຍ. ບ່າວຄຳເພິ່ນກໍຍັງຊິເຂົ້າມາຢູ່. ບໍ່? ໂດຍ. ອໍ ກໍແນ່ ບັດນີ້ມາຫານ້ອງເພິ່ນກໍບໍ່ໄດ້ໄປ ບໍ່ໄດ້ເຂົ້າພຸ້ນພີ່ນ້ອງເອີຍເນາະ. ໂດຍ. ກໍແມ່ນຢູ່ແຄມທາງນີ້ໂລດເນາະ. ໂດຍ. ກໍມັນກໍສະດວກກວ່າເກົ່າຢູ່ພີ່ນ້ອງເອີຍ. ຕອນນັ້ນກໍຢູ່ທົ່ງໄຮ່ທົ່ງນາເນາະ. ໂດຍ. ທາງກໍຍາກ. ທາງຍາກບໍ່? ໂດຍ ຂີ້ດິນຊາຍ. ບໍ່ໄດ້ຂາຍຂີ້ຕົມເດີ ຊິຂາຍດິນຊາຍເນາະ. ໂດຍ. ເປັນໄດ ຕູ້ເຢັນ ເຢັນແຮງ ເຢັນຢູ່ບໍ່? ໂດຍ. ນີ້ແຊ່ໄວ້ເດີ ນີ້ເດີ. ໂດຍ. ຕູ້ຢອກຕູ້ເຢັນ ກໍທາງພີ່ເມເພິ່ນຊື້ມາໃຫ້ ເກັບໄຂ່ມາໃຫ້ ຊື້ໄວ້ຕັ້ງແຕ່ ໄຂ່ຕົ້ມວ່າຊິໄປຕະຫຼາດ. ອໍ ໂດຍ ໂດຍ. ຈະ ອາກາດມັນປ່ຽນເລີຍ ອາກາດປ່ຽນ ອາກາດປ່ຽນມັນກະບໍ່ສະບາຍ. ໄປຍ່າງພັກຜ່ອນນຳ ມື້ໃດເຮົາພ້ອມແລ້ວຈັ່ງໄປ. ເອົາ ແກະໄດ້ໄດ໋ບາດນີ້ພີ່ນ້ອງເອີຍ. ມາ ໂດຍ ມາຊິກັບປະໄດ້ໄດ໋ບາດນີ້ໄດ໋. ໂດຍ ເດີນທາງປອດໄພເດີ. ກັບປະແລ້ວບາດນີ້ພີ່ນ້ອງ ພໍດີມີວຽກທາງອື່ນໄປຕໍ່ອີກ. ຊິກັບ ແລະ ນ້ອງດາກະມື້ວັນຫຍັງວະ? ອັນນີ້ນ້ຳຫຍັງລະ? ນ້ຳນັ້ນບໍ່ ໄຮ ນ້ຳກິນ ນ້ຳ ນ້ຳຕຸກໃຫຍ່ບໍ່? ແຊບບໍ່? ແຊ່ຕູ້ເຢັນໄວ້ກິນແຊບ. ໂດຍ. ຮຽນຫ້ອງ ປ.ໃດລະ? ປ.4 ປ.4 ໂດຍ ອ່ານໄດ້ແລ້ວວ່າ? ກະໄດ້ຢູ່. ໄດ້ຢູ່ເນາະ. ໃນຫ້ອງ ປ.4 ກະເປັນນາຍຄູບອກວ່ານ້ອງເກັ່ງກວ່າໝູ່. ຖືວ່າໄດ້ຄະແນນຫຼາຍກວ່າໝູ່ແລ້ວເນາະ. ໂດຍ ແກ້ເລກເລີຍ. ໂອ້ ຮຽນເກັ່ງ. ເກັ່ງແລ້ວຊະເນາະ ຮຽນເກັ່ງອີ່ຫຼີຊະພີ່ນ້ອງເອີຍ. ແຊບຢູ່ບໍ່ ແລ້ວບໍ່ແຊບ ໄຂ່ເຂົ້າຕູ້ເຢັນໄວ້ ເຢັນມື້ວານນີ້ ຍັງນະ ໄດ້ຕົ້ມແລ້ວ ບໍ່ໄດ້ໄປ. ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບໃຈ ຂອບໃຈຫຼາຍໆ ຂອງຝາກຂອງຕ້ອນພີ່ນ້ອງເອີຍເນາະ. ເອີຍ ລະບ່າວກໍຍັງມີຂອງຕ້ອນນ້ອງດາ ລະບ່າວຕ້ອນຫຼາຍກວ່າ. ຂອບໃຈ ຂອບໃຈ. ໄປ ບ່າວກັບກ່ອນເດີ ບັດນີ້ເດີ ໂດຍ ນ້ອງດາ. ຜູ້ໃດມື້ໜ້າມື້ໃນວ່າຊິມາຢ້ຽມໃໝ່ເນາະ ຜູ້ໃດພີ່ນ້ອງເອີຍ. ໄຄຢູ່ດອກບາດນີ້ ມາເທື່ອໜ້າເທື່ອໃນ ປີໜ້າປີໃນ ປີຕໍ່ໆໄປກໍຄືຊິ ໝາກມ່ວງກໍຄືຊິຫຼາຍຢູ່ດອກ. ໂດຍ. ແຕ່ພໍດີຕົ້ນໝາກມ່ວງໃຫຍ່ກໍຈັ່ງວ່າບໍ່ໄດ້ຊື້ບາດນີ້ເນາະ. ເອີຍ ໄດ້ເຮັດໄປຂາຍເອງໂລດບາດນີ້ ພວກມ່ວງຫຼາຍແຫຼະ. ຢູ່ນາໄດ້ໃຫຍ່ແລ້ວບໍ່? ຢູ່ນາແຮງໝາກດົກ. ໝາກດົກ. ໝາກດົກ. ເອີ ເປັນໝາກແລ້ວບໍ່? ໂດຍ. ແຕ່ມັນຈະໃຫຍ່ກວ່າກົກນີ້ປະມານນັ້ນ. ນ້ອງຕົ້ນກ້າເຮັດຫຍັງຫຳນະ? ໄປໆ ບ່າວກັບໄປກ່ອນ ຢູ່ດີມີແຮງເດີ. ໂດຍ ໂດຍ ສະບາຍດີ. ດີໃຈນຳເພິ່ນພີ່ນ້ອງເອີຍເນາະ ໄດ້ຖົມດິນຖົມດອນ ໄດ້ຖົມເດີ່ນຫັ້ນນະເນາະ. ສູງຄັກແລ້ວບາດນີ້. ກັບກ່ອນ ກັບກ່ອນ. ໂອ້ຍ ໄປພີ່ນ້ອງເອີຍເນາະ ໂຊກດີ ຢູ່ດີມີແຮງ ເບິດສູ່ຄູ່ສູ່ຄົນເດີເນາະ. ຂອບບຸນຂອບຄຸນທາງເອື້ອຍລຸງຍຸງເພິ່ນຫຼາຍໆ ນີ້ເພິ່ນກໍໄດ້ໝູ່ມາຢູ່ໃກ້ແລ້ວບາດນີ້ເນາະ. ທາງນ້ອງດາກໍໄດ້ ຂອງຕ້ອນຂອງຝາກເນາະ. ປຶບ ກັບກ່ອນ ກັບກ່ອນບາດນີ້. ອຶບ ໄປຊະພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດຂໍໂທດຂໍອະໄພ ຂອບບຸນຂອບຄຸນທາງເອື້ອຍລຸງຍົງເນາະ ໃຫ້ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີເນາະ ປາສະຈາກໂລກໄພໄຂ້ເຈັບ ປີໃໝ່ນີ້ກໍຂໍໃຫ້ມີແຕ່ສິ່ງດີໆເນາະ ໂຊກໝານລ່ຳລວຍປີໃໝ່ເດີ ສະບາຍດີ.